ໂອເຄ ສະບາຍດີທຸກຄົນ, ມື້ນີ້ຂ້ອຍຊິມາສອນກ່ຽວກັບປ່ຽນເບີໃໝ່ ແຕ່ບັນຊີແບບເຮົາຍັງຜູກຢູ່ກັບເບີເກົ່ານັ້ນ. ເຊັ່ນວ່າ ຂ້ອຍລະສະໝັກເຟສບຸກຂຶ້ນມາ ແຕ່ຂ້ອຍໃຊ້ເບີເກົ່າທີ່ຂ້ອຍສະໝັກ. ເວລາຜ່ານໄປຂ້ອຍລະປ່ຽນໃຊ້ເບີໃໝ່ ແຕ່ບັນຊີເຟສບຸກຂ້ອຍຍັງຜູກຢູ່ກັບເບີເກົ່າ. ເຮົາຊິມີວິທີແກ້ໄຂບັນຫາແນວນີ້ໄດ້ແນວໃດເນາະ? ມື້ນີ້ຂ້ອຍຊິໄດ້ມາສອນກ່ຽວກັບການປ່ຽນບັນຊີກ່ຽວກັບໂຕນີ້. ກ່ອນອື່ນໃຫ້ເຮົາກົດເຂົ້າໄປໃນຕັ້ງຄ່າເພຈຂອງເຮົາກ່ອນເນາະ. ເຮົາກົດເຂົ້າມາບ່ອນວ່າຕັ້ງຄ່າ. ຫຼັງຈາກເຮົາກົດເຂົ້າໄປຕັ້ງຄ່າແລ້ວ ມັນກໍຊິອອກມາໜ້າຕ່າງແບບນີ້ໃຫ້ເຮົາແມ່ນບໍ່? ສະເພາະໃຜທີ່ອອກມາໜ້າຕ່າງແບບນີ້ ໃຫ້ເຮົາກົດເລື່ອນລົງມາສະເພາະເປັນ ສະເພາະມືຖື ກໍຈະເຫັນມືຖືເນາະ. ເຮົາກົດເຂົ້າໄປບ່ອນມືຖືເລີຍເດ້, ກົດເຂົ້າໄປບ່ອນມືຖືປຶບ ຫຼັງຈາກນັ້ນມັນກໍຊິອອກມາໂຕນີ້ເປັນການຕັ້ງຄ່າມືຖືເນາະ. ເຊັ່ນວ່າເບີທີ່ຂ້ອຍເຄີຍສະໝັກປະໄວ້ ເບີເກົ່າເຮົາກໍຊິ 950900346 ເນາະ. ແລ້ວກໍຈະມີອີກເບີໜຶ່ງ 96941034 ຖືວ່າສອງເບີນີ້ຂ້ອຍຍັງໃຊ້ຢູ່ໃນປັດຈຸບັນ ຂ້ອຍເພີ່ມປະໄວ້. ແຕ່ມີຫຼາຍຄົນທີ່ເຄີຍໃຊ້ເບີເກົ່າ ເຮົາກໍສາມາດໄປກວດສອບໄດ້. ເຊັ່ນວ່າໂຕນີ້ເປັນເບີເກົ່າຂອງຂ້ອຍ ຂ້ອຍກໍກົດເຂົ້າໄປໂຕນີ້ເນາະ. ຖ້າຂ້ອຍຢາກລົບອອກ ກົດເຂົ້າໄປ ລົບເບີໂຕນີ້ ຖ້າເປັນເບີເກົ່າໃຜເນາະ, ຖ້າໃຜຍັງໃຊ້ເບີເກົ່າ ເຮົາກໍສາມາດລົບໄດ້. ກົດເຂົ້າໄປບ່ອນລົບນີ້ ມັນຈະເຫັນບ່ອນລົບໃຫ້. ຫຼັງຈາກນັ້ນມັນກໍຈະລົບໃຫ້. ຫຼັງຈາກມັນລົບໃຫ້ ເຮົາກໍສາມາດທີ່ຈະມາເພີ່ມເບີໃໝ່. ໂຕນີ້ເປັນກໍລະນີໃຜທີ່ໃຊ້ເບີເກົ່າສະໝັກເຟສບຸກ ແຕ່ເຮົາປ່ຽນເບີເນາະ, ປ່ຽນເບີໃໝ່ ມັນກໍຍັງຜູກຢູ່ກັບເບີເກົ່າ, ເຮົາສາມາດມາລົບແລ້ວກໍເພີ່ມເບີໃໝ່ເຂົ້າໄປນະ. ຫຼັງຈາກຂ້ອຍລົບໄປ ມັນກໍຈະຍັງມີແຕ່ເບີດຽວ. ບັດນີ້ ສະເພາະມື້ກີ້ ຖ້າເປັນເບີເກົ່າຂ້ອຍລົບຖິ້ມອອກໄປແລ້ວ, ຖ້າໃຜຢາກເພີ່ມເບີກໍສາມາດເພີ່ມເຂົ້າອີກໄດ້ເນາະ. ກົດເຂົ້າໄປບ່ອນເພີ່ມໝາຍເລກໂທລະສັບ. ຫຼັງຈາກເຮົາກົດເຂົ້າໄປ ມັນກໍຈະໃຫ້ປ້ອນໝາຍເລກໂທລະສັບໃສ່. ເຮົາກໍສາມາດທີ່ຈະປ້ອນໝາຍເລກໂທລະສັບທີ່ເຮົາຕ້ອງການໃສ່ໄດ້ເນາະ. ຂ້ອຍຈະເປັນເບີໂຕນີ້, ຂ້ອຍກໍກົດເຂົ້າໂຕນີ້ ແລ້ວກໍກົດດຳເນີນການຕໍ່. ກົດໄປດຳເນີນການຕໍ່ ມັນກໍຈະສົ່ງລະຫັດຜ່ານມາ. ມັນຈະສົ່ງລະຫັດຜ່ານມາເບີ 95090346 ເນາະ. ຫຼັງຈາກມັນສົ່ງລະຫັດຜ່ານມາ ເຮົາເອົາລະຫັດຜ່ານມາໃສ່ໄດ້ເນາະ. ດຽວເດີ ມັນຍັງບໍ່ທັນສົ່ງມາ. ມັນສົ່ງລະຫັດຜ່ານມາໃຫ້ແລ້ວ, ມັນສົ່ງລະຫັດຜ່ານມາໃຫ້ແລ້ວ 712028 712028. ຫຼັງຈາກນັ້ນເຮົາກໍກົດຄຳວ່າໄປຕໍ່ ຄຳວ່າຢືນຢັນປັບ ແລ້ວກໍລໍຖ້າມັນອີກບາດໜຶ່ງເນາະ ແລ້ວມັນກໍຈະຂຶ້ນມາໃຫ້ເຮົາຕົກລົງ. ຫຼັງຈາກທີ່ເຮົາກົດຕົກລົງ ດຽວມັນກໍຈະມາເພີ່ມໃຫ້ເຮົາຢູ່ນີ້ເນາະ. ຖ້າມັນບາດໜຶ່ງ ດຽວມັນຈະຂຶ້ນມາ. ສະເພາະໂຕນີ້ ຖ້າໃຜຢາກປ່ຽນຢາກລົບກໍສາມາດປ່ຽນລົບໄດ້ເນາະ ແລ້ວກໍຖ້າຂ້ອຍສອນໄວ້ກໍກັບໄປເບິ່ງຍ້ອນຫຼັງໄດ້. ສະເພາະກ່ຽວກັບການປ່ຽນເບີ ແຕ່ບັນຊີເຮົາຍັງຜູກຢູ່ກັບເບີເກົ່າ ເຮົາກໍສາມາດໄປລົບ ແລ້ວກໍສາມາດໄປເພີ່ມເບີໃໝ່ຂອງເຮົາໄດ້ ເພື່ອປ້ອງກັນໃນເວລາໃດທີ່ເຮົາລືມລະຫັດຜ່ານ ເຮົາຈະມາຕັ້ງລະຫັດຜ່ານໃໝ່ ແຕ່ເຟສບຸກມັນຈະສົ່ງລະຫັດຢືນຢັນໄປທາງເບີເກົ່າຂອງເຮົາ. ສະນັ້ນມັກເປັນບັນຫາ ຖ້າເຮົາປ່ຽນເບີ ເຮົາຕ້ອງລົບແລ້ວກະມາຕັ້ງເບີໃໝ່ໄດ້ເນາະ. ໂອເຄ ຂໍຂອບໃຈ.